ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ວ່າງງານພີ່ນ້ອງເອີຍ ວ່າງງານກໍເລີຍ ບ້ານເຮົາເພິ່ນເຮັດສັງຄະທານບຸນ ສັງຄະທານຕອນເພນຢູ່ທີ່ວັດປ່າດອນສະຫວັນ ຢູ່ໃນບ້ານໜອງໄມ້ເອງນີ້ແຫຼະພີ່ນ້ອງເອີຍ. ແຕ່ເກົ່າເຮັດສາມມື້ ແຕ່ວ່າອັນນີ້ເພິ່ນເຮັດເອົາມື້ດຽວ ເຮັດສັງຄະທານເອົາຊື່ໆ ເຮັດນ້ອຍໆຫັ້ນເດ້ພີ່ນ້ອງ ເພາະວ່າເຮັດບຸນຫຼາຍປາກແລ້ວນະ. ແລ້ວບຸນສັງຄະທານຢູ່ວັດປ່ານີ້ແລ້ວກໍຊິມາເຮັດບຸນຫຼັກບ້ານຕໍ່ພີ່ນ້ອງເອີຍ. ມື້ 13 ຄ່ຳເພິ່ນຊິເຮັດບຸນຫຼັກບ້ານຄືຈັ່ງວ່ານີ້ລະ ເພາະວ່າມັນມີແຕ່ບຸນຫຼາຍ ກໍເລີຍເຮົາກໍບໍ່ໄດ້ຄົບໄດ້ງັນ ບໍ່ໄດ້ເຮັດໃຫຍ່ເຮັດເຕັມພີ່ນ້ອງເອີຍ ເຮັດນ້ອຍໆ ເຮັດສັງຄະທານຕອນເພນເອົາ ແລ້ວຈ້ຳດອກເຜິ້ງ ແລ້ວກໍແຫ່ຕົ້ນດອກເຜິ້ງລົງໄປ ໃກ້ຊິຮອດພີ່ນ້ອງເອີຍ. ດຽວໄປຮອດໜອງໄມ້ຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງ ເພາະເຮົາບໍ່ໄດ້ເຮັດໃຫຍ່ປີນີ້ພີ່ນ້ອງເອີຍ ເຮັດນ້ອຍໆ. ຕອນນີ້ໜອງໄມ້ກໍກຳລັງຊິລົງໄປ ໃກ້ເຕີບພີ່ນ້ອງເອີຍ ຢູ່ນອກບ້ານ ວັດປ່າຢູ່ນອກບ້ານ ຢູ່ວັດປ່າບ້ານໜອງໄມ້ເອງ ຢູ່ທີ່ຝາຍນ້ຳລົ້ນດອນສະຫວັນ ຢູ່ທີ່ບ້ານນາບໍ່ ຢູ່ບ້ານໜອງໄມ້ເອງພີ່ນ້ອງ. ຕອນນີ້ເຮົາກໍກຳລັງລົງກະກຽມ ແຕ່ງພາເຂົ້າພານ້ຳແລ້ວ ແລ້ວກໍຊິພາກັນລົງຝາຍພຸ້ນແຫຼະພີ່ນ້ອງເອີຍ. ແດດພີ່ນ້ອງເອີຍ ແດດຮ້ອນ ຄືຝົນຊິຕົກຈັ່ງໃດບຸ ມືດຄືຂີ້ ແຕ່ວ່າກໍບໍ່ໄດ້ມີຝົນ. ດຽວໄປພໍ້ກັນໃໝ່ຢູ່ທີ່ດອນສະຫວັນ ດຽວຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ມື້ນີ້ວ່າງງານພີ່ນ້ອງເອີຍ ບໍ່ມີງານຮ້ອງເພງເດີມື້ນີ້ເດີ ເຮົາກໍເລີຍຊິໄປວັດກັນ. ເອົາໄປໃສ່ໃຫ້ລາວແດ່ ເຈົ້າກໍໄດ້. ເອົາເລີຍ ເລີຍ ເຮຍແລ້ວ ອັນນີ້ກໍໄດ້ ເນັບກໍບໍ່ຢູ່ເຮີ້ຍ ແນວໃດອັນນີ້ ເປັນຈັ່ງຊີ້ ບີບໃສ່. 20 ບາດ. ຄວັນໄດ້ບາດ. ແຫ່ສາມຮອບບໍ່ນີ້? ໃຫ້ໃສ່ແດ່. ລູກຄໍເພິ່ນບໍ່ໃສ່ໄປທົ່ວທີ່ເພິ່ນວ່າ. ສົງການນີ້ໃສ່ລູກຄໍຫຼາຍ. ສົງການໃສ່ລູກຄໍຫຼາຍ. ຕົ້ນຫຍັງ ຕົ້ນດູ່ເບາະ? ສຽງໄມອັນເຫັດລະໂງກເພິ່ນນະບໍ່ດັງຄືໝູ່ ຊ່າຢູ່ແຈ້ພຸ້ນ. ຕອນນີ້ແຫ່ຕົ້ນດອກເຜິ້ງຢູ່ພີ່ນ້ອງ ຢູ່ທີ່ວັດປ່າ ຢູ່ບ້ານໜອງໄມ້ເອງ ນີ້ຕິດກັບຫ້ວຍ. ໂອ້ຍ ອັນນີ້ເຮົາໂລດ ຄືບໍ່ຢູ່ ຄືເປັນອັນນີ້. ຄືບິດເລນເຊງຢູ່ຈັ່ງຊີ້. ວັດປ່າ ວັດປ່າ ພຸ້ນ ປາດໂທ້ ຄວັນ. ຢ່າເຕະແຮງເດີ ໄປກ່ອນ. ບໍ່ເຕະຢູ່ໃດ. ເຂົາເຈົ້າຜັດຈູດເນາະ ມັນລົດ. ເອົາໄປໃຊ້ໜ້າແລ້ວປີນີ້ບໍ່ມີນ້ຳມັນ ນ້ຳມັນແພງ. ປະຢັດນ້ຳມັນເບາະ. ອ້າຍເພິ່ນກິນແດ່. ຫຳ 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 ມາຫຍັງຫັ້ນນະ ໃຫ້ນັ່ງຖ້າຢູ່ສາດໄປໄໝ ໄປນັ່ງຖ້າຢູ່ສາດໄປ ໄປ. ໂອ້ຍ ແຫ້ວຄືຂ້ອຍແທ້ ແຫ້ວໄປແຫ້ວຢູ່ທາງຫຼັງ ສົງໄສສຽງຍັງບໍ່ມາ ກະຊິອາບຢູ່ ຕົວເອງ ຢູ່ໃນບາດໜຶ່ງດີກວ່າ ພ້ອມໄດ້ມາສຽງກ້ອງ ເອົາແດ່ເຈົ້າ ໂອ້ຍ ອີຕົ້ນຜູ້ເຖົ້າຊື່ໆດອກ ຖ້າເຢິກກໍຜູ້ດຽວລາວ ເຢິກຊ່ອຍກັນບໍ? ຕ້ອງມີໄມ້ລອຍມານຳແມ່ ບໍ່ແມ່ນນອນນ້ຳເດີ້ເຮີ້ຍ ເນາະ ຢືນໂຄກໄດ້ນະ ລອຍນ້ຳກໍຍັງວ່າ ບາຍເລີຍເດ້ ໂອ້ຍ ໄປຫາຖ້ວງຫຳເດີ ໂຕນີ້ທົ່ວທີບເດີ ຄວາຍໂຕໃຫຍ່ເດ້ ພີແທ້ໆບໍ? ໄປນັ່ງຖ້າຢູ່ພຸ້ນຫຳ ທາງໃດເລີຍ? ໄດ້ຍິນແຕ່ສຽງ ໄປທາງໃດເລີຍ? ຫາມາ ມາທາງນີ້ ມາທາງນີ້. ຫິ້ວນະແມ່ ໂຕຜູ້ສຽງດັງນະ. ມັນກໍຢາກເອົາຜັກປາມັນກໍດີ ຫິ້ວນະແມ່ ໂຕຜູ້ສຽງດັງນະ ຈັ່ງຫວະ. 82 ເດີ ສາມລອບນີ້ຕະວະນີ້ ຫຶ? ສາມເຈົ້າເຂົາຍັງບໍ່ທັນຮອດ ເອົາແລ້ວ ຈຸດສາມຢູ່ພຸ້ນບໍ່ສະນະ ໄປໃຫ້ມັນຮອດສະນະ. ຕຸ້ຍພີຄືຄວາຍນີ້ບໍ? ລົງມາຫຳ ຫຳລົງມາ ລົງມາ ຢ່າໄປໃກ້ເພິ່ນ ລົງມາ ລົງມາ ໃກ້ຫຳ ເພາະວ່າຢ່າໄປໃກ້ ໄປນັ່ງຢູ່ ໄປນັ່ງຢູ່ສາດເດີ ຈັກແລ້ວ ໂອ້ຍ ຂອງແຕງສະພັດລົງແບບນີ້ເບິດແລ້ວເຮີ້ຍ ບາດນີ້ ເອົາ ແປງເອົາເດີ ຜູ້ເກັບ ຫຼຸດແລ້ວເດ້ນະ ມີຖົງຢາງ ບໍ່ຢູ່ຊ້ຳ ໂອ້ຍ ມັນຊິເຫ່ຍນະຮະ ກຳໄວ້ເດີ ໂອ້ຍ ມາ ຊິເຫ່ຍເບິດແລ້ວ ເອົາທຽນ ໄປຫາມາພີ້ ມາພີ້ ຄົນຫຼາຍຫຼາຍ ໄປນັ່ງຢູ່ສາດພຸ້ນນະ ໂອ້ຍ ປ້າດໂທ້ ມີແຕ່ຂີ້ດັນ ຂີ້ອັນ ມີແຕ່ຂີ້ເຖົ້າ ໄປຫາມໄປ ໄປນັ່ງຢູ່ສາດ ໄປນັ່ງຢູ່ສາດ. ບອກໃຫ້ນັ່ງຖ້າພັດມານຳຫຼັງ ມາພີ້ເວີຍ ຈູດໃຫ້ ໂອ້ຍ ບັ້ງໄຟ ມາພີ້ຫຳ ໃຫ້ໄປນັ່ງຖ້າຫຍັງວະ. ແພ້ໃຜ ແພ້ໃຜ ໂອ້ຍ ຕື່ນເດ້ ຕື່ນສຽງອອກໄປ.